ມາເຫັນໝູ່ພຸ້ນ. ໂອ້ ຄືໃສ່ຊຸດງາມແທ້ນີ້ນະ. ຕາເຊັງຫາໝູ່ ຫຼືຕາເຊັງຫາໝານ້ອຍເດ້ບາດນີ້. ສະບາຍດີກ່ອນລູກ ສະບາຍດີກ່ອນ ສະບາຍດີກ່ອນ. ສະບາຍດີລູກ. ເອີ ຄືເກັ່ງແທ້ນີ້ນະ. ສະບາຍດີໄວ ໆ. ໂອ້ ເອີ ເອີ ມັກໝານ້ອຍ. ສະບາຍດີສູ່ທຸກຄົນ ພີ່ນ້ອງເອີຍ ຫາກະມາຮອດ. ໂອ້ ທີມໄວລຸ້ນ. ນັ້ນແຫຼະ ເພິ່ນຢາກເປັນກາໂຕນະ. ລູກແຂນມັນລະ. ຊ່ອງນຳໝານ້ອຍ. ສະບາຍດີສຸໝົງສຸບ່ອນ ລູກຫຼານກຳລັງມາ ພີ່ນ້ອງເອີຍ. ໂຫ ສາວລອຍກໍຫາກະມາຮອດບໍ? ໂອ້ຍ ໂຕ ຕົກຂຸມ. ພໍ່ເພິ່ນໄປທາງໃດຕໍ່ລະ? ໄປຊື້ນົມໃຫ້ລູກ. ໂອ້ ລູກຫຼານກຳລັງມາ ພີ່ນ້ອງເອີຍ ລູກຫຼານບ້ານສີຂຽວ. ທີມໄວລຸ້ນອັນນີ້ນະ. ໄປຊ່ອຍງານຜູກແຂນແມ່ເບົາລຸ້ງ ພີ່ນ້ອງເອີຍ ກັບລາບ່າວເຮົາຫັ້ນແຫຼະເນາະ. ເຮົາຫາກບໍ່ໄດ້ຖ່າຍຄລິບ ເພິ່ນແຕ່ງງານກັນ ພີ່ນ້ອງເອີຍ ຜູກແຂນນ້ອຍມື້ນີ້ລະ ວ່າຊັ້ນຊະ. ສະບາຍດີ ພຸ້ນ ມານັ່ງລາຜູກແຂນ ພີ່ນ້ອງເອີຍ ແຊວໆຢູ່ນີ້ ມີແຕ່ເອື້ອຍແຕ່ນ້ອງ ມີແຕ່ລູກແຕ່ຫຼານ. ຫາກະມາຮອດບໍ່ປ້າ? ໂດຍ ໄປບຸນຕໍ່ອີກ. ບຸນໃສອີກແຫຼະ? ເອົາ ບຸນນັ້ນຄືບຸນນັ້ນ ຈັງຊານເຮືອນນັ້ນ ນາຍດອງລະ. ເອີ ພຸ້ນ ຫຼານມາເອົາ. ບຸນຫຼາຍສາຍຍາວເດ້ ພີ່ນ້ອງເອີຍ. ຊ່ວງນີ້ນະ ມີແຕ່ຄວັກເລີຍ ກະເປົາຈົນແບນແລ້ວ ກະເປົານະ. ເມື່ອນີ້ນະ ເອີ ສະເພາະສຽງອັນຕຶມໆນັ້ນໃດ ຟ້ອນເຮືອນເຈລະພັນບໍ່ ຫຼືແນວໃດ? ບໍ່ນະ ຫວ່າງນີ້ນະ ຫວ່າງແຄມໆເຮືອນເຈນ້ຳນີ້ນະ ຟັງສຽງນະ ສຽງດີດພິນຕຶງໆ. ເອີ ເມື່ອນີ້ຊິໄປຜູກແຂນລາວຫັ້ນ ແລ້ວຊິ ແຂນຢູ່ເທິງເດ້ ຢູ່ສາລາ ແລ້ວກໍມາຟ້ອນເລີຍ. ເອີ ງານຫຼາຍພີ່ນ້ອງເອີຍ ຊ່ວງນີ້ນະ. ເດືອນມື້ ຕັ້ງແຕ່ເລີ່ມສົງການມາເດືອນມື້ເລີຍງານ. ຕໍ່ເລີຍ ມື້ລະສອງລະສາມກໍມີ. ນີ້ກໍຫາກະມາແຕ່ອັນນ້ຳມະເກືອ ໄປສົ່ງຍາຍໄວ້ຢູ່ຫັ້ນ ງານແຕ່ງບ່າວດຳດີ. ແຂນນ້ອຍກໍບໍ່ນ້ອຍແລ້ວພີ່ນ້ອງເອີຍ. ມາເບິ່ງທາງຄົວພີ່ນ້ອງເນາະ ເບິ່ງທາງຄົວກ່ອນ. ພຸ້ນ ເຄີຍແຫຼະທາງນັ້ນ ຢາກກິນປາຂອງເດ້ ລຸງແຫຼະ ຢາກກິນປາຂອງເດ້. ຮະ ໄປໆໆ ລົງມາຫາຊອຍຈຸປາຂອງນະ. ໄປຮຸບອີກແລ້ວບໍ່ມື້ຄືນນີ້ນະ? ເອີ ວັນສິນແລ້ວບໍ່ໄດ້ຮຸບ. ໂອ້ ເປັນຕາສະອອນເດ້ວ່າ ບາດໃດກໍບາດຮຸບ ເຕັມເຜົາແຮ ບາດໃດກໍໄດ້. ໂອ້ ຂະໜາດພີ່ນ້ອງເອີຍ ເຄີຍແຫຼະເລີຍ. ສົມວ່າສາຍຂອງອີ່ຫຼີ ໝານແຕ່ປາຂອງເດ້ດຽວນີ້ນະ. ໄປຫາປາໃຫຍ່ກໍຄືເຂົາບໍ່ໄດ້. ເອີ ເຮົາ ເອົາປາດອງ ແມ່ນແລ້ວນະ ແນວໃດເຮົາຖະໜັດແລ້ວ ເຮົາເຮັດວຽກໂລດ. ເຮົາບໍ່ແມ່ນຊຽນປາເພ້ຍເນາະ. ເພາະມັນບໍ່ໄດ້ນັ້ນເດ້ ເຮົາບໍ່ຈັກ ບາດມັນ. ເອີ ຖືກມົ້ວຊົ່ວໄປ ຂອງມາເຫຼືອແຕ່ຈອບ. ອັນຕະລາຍເດ້ເນາະ. ລູກນ້ອຍຍຳຍາ ເຂົາກໍໄດ້ອີກແລ້ວ. ເພື່ອເຂົາຊິສານໄດ້. ເອີ ແມ່ນແຫຼະ ຕ້ອງມີບາດ ມີບາດຂອງມັນເດ້ພີ່ນ້ອງເອີຍ ບາດແຮໃຫຍ່ ບາດແຮປາເພ້ຍກໍຄືຂອງອັນ ບາງທີເຂົາກໍໄປຍິງເອົາເດ້ກາງຄືນ. ອີ່ຫຼີບໍ່ລຸງ? ເອີ ໄປມຸດຍິງເອົາແຖວໜອງໄຜ່ຫັ້ນນະ. ໂອ້ ເຂົາໃສ່ແວ່ນນະເນາະ ຍິງຈຶບໂລດ. ໄປ ຍາມກາງຄືນມັນເຂົາຕື່ນ. ໂອ້ຍ ໂອ້ຍ ມີລອຍນ້ອຍ ເບິ່ງພີ່ນ້ອງເອີຍ. ຜັກກອກ ກິນກັບລາບປູລາບປາ ກິນກັບລາບປາ. ມຸ້ຍລາບປູບໍ່? ມີຫຍັງແດ່ເມນູນະ? ມີລາບປາ ມີໜຶ້ງປາ ມີຍຳ ໂອ້ ແກງໄກ່. ຈົບ. ຈົບຊະຈ່ອຍບໍ່? ຈົບບໍ່ເຮີ້ຍ? ແລ້ວນີ້ ແລ້ວນີ້ປາຕີ້ຕໍ່ຕິນີ້? ປາຕີ້ໃຜດອກ. ຫວາຍ ເວົ້າ ຄືວ່າມື້ນະໄປເບິດຄືນ. ມື້ນະ ໂອ້ຍ ຢູ່ນອນ ຊິມາວ່າບໍ່ໄປບໍ່ຫຍັງ ໂອ້ຍ ມັນບໍ່ແມ່ນແນວດອກອັນນີ້. ຮ່າງກາຍບໍ່ພຽງພໍ. ແບບມັນໄປກາງຄືນຫັ້ນນະ. ພຽງພໍບໍ່? ເຫຼືອໄປກາງຄືນນະ. ໄປເບິດມື້ ຍັງກາງຄືນກໍໄປເບິດຄືນ ຄືພຽງພໍເຮີ້ຍ. ອັນນີ້ນະບໍ່ພໍພຽງຊ້ຳນີ້ນະ. ເດີພີ່ນ້ອງເອີຍ ຂໍເບິ່ງອາຫານການກິນເພິ່ນກ່ອນ. ມີຫຍັງຄືປຽກອັນນີ້? ນ້ຳຈິ້ມພີ່ນ້ອງເອີຍ ນ້ຳຈິ້ມ. ນີ້ກໍຄືປາໝຶກພີ່ນ້ອງເອີຍ. ມາຫຍັງ ມາຫຍັງ ເປັນຫຍັງອີກແຫຼະ? ໂອ້ ລວກກຸ້ງເພິ່ນ ຊິເຮັດຍຳເດ້ພີ່ນ້ອງເອີຍ. ໄດ້ຍິນວ່າຊິເຮັດຍຳ. ນີ້ກໍຄືປາໜຶ້ງມະນາວ. ຈັກໂມງ? 7 ໂມງກວ່າແລ້ວບໍ່ຈັກລຸງ. 7 ໂມງຊິເຄິ່ງ. ຜູ້ເຖົ້າແກ່ຊຸມນັ້ນເດ້ ຄືຍັງບໍ່ເຫັນ ຈັກແລ້ວເພິ່ນຊິຢູ່ໃນ. 8 ໂມງກໍປົກກະຕິ ໄອ້ເຈົ້າມັນກະເດັດອອກແຕ່ກາງມາແດ່ ມັນໄກຈານນະ. ແມ່ມີເຂົ້າ ໂລກວ່າຈານເຂົ້າຂຶ້ນມາໃຫ້ມັນເຮີ້ຍ ນ້ຳລວກກຸ້ງ ຜັດຜັກກາດຂີງ ໃຫ້ແມວນ້ອຍນີ້ ຈັກໂຕກໍສະຫຼຸບແລ້ວນີ້ນະ? ຫຼາຍໃດ ສາມສີ່ຜູ້ບໍ່ຈັກ ຊິເປັນບ້ານ ອັນນີ້ລະ ຍຶດຄອງແລ້ວພີ່ນ້ອງເອີຍ ແມວຈອນມາຍຶດຄອງບ້ານສີຂຽວແລ້ວນີ້. ນຳເຮົານີ້ມີໂຕໜຶ່ງ ໄອ້ວອນ ດຽວນີ້ນະ ກຳລັງ ມັນກໍມາແຕ່ດຽວ ເຈົ້ານາຍກະທ້ອງ ຂອງລູກ ລູກຂອງລູກ ຈັກມາແຕ່ໃສ ມາຢູ່ໃນເຮືອນນະ ແມວ ໜູຫຼາຍກໍເລີຍໃຫ້ມັນຢູ່ປາບແມວຢູ່ຫັ້ນ ເອີຍ ໃຫ້ແມວປາບໜູ ໃຫ້ມັນມາຢູ່ ຢ່າເປັນສ່ຽວກັນບໍ່? ກະງຽບເດ້ວ່າ ຕະກີ້ນະ ໜູນະ ໂອ້ ໃນເຮືອນເຮົານະ ຫຼາຍອີ່ຫຼີລໍ ເຂດມັນມາຢູ່ນີ້ກະງຽບໄດ໋. ເບຍເອີຍ ມຶງເຫັນຈາກທາງມັນກາຍໄປນະບໍ່? ສັ່ງບັກນ້ອຍໆເດ້ ມັນຍ້ອງວ່າລໍ ຫາກບໍ່ມີເງິນໃຫ້ມັນ ພີ່ນ້ອງເອີຍ. ສະອາດເລີຍ ບໍ່ຄົນຫຼອກ ຫຼາຍ ລະຄອນ ໄປອັນເຖິງລຶງຍັງບໍ່ຫັ້ນນະບໍ່? ເອັມວີດາບອກຄົນດັງ ລາວຫາກໍອອກແຕ່ຄົວເດ້ ຕອນນັ້ນກຸ້ງກູໃຫ້ກູໄວ. ໄດ້ໝູນ້ອຍຫຼາຍບໍ່ສາວລອຍດຽວນີ້? ໂອ້ ຂອງຂ້ອຍຕິ ມື້ບຸນບ້ານນັ້ນໄດ້ຫ້າໂຕອອກລູກມື້ນະ ໂອ້ຍ ຫຼຸບແປດ ຫຼຸບແປດແລ້ວຄະແນນນີ້ວະ ໄດ້ຫ້າໂຕເທົ່ານັ້ນ ທ້ອງມັນບໍ່ໃຫຍ່ແມ່ຫົວຊາວ. ແມ່ຫົວຊາວ ແມ່ຂອງມາໄດ້ 10 ໂຕ ຢູ່ຕະຫຼອດຂອງມັນ. ໃຜກໍສະກັດ ຂອງຊະລິນເດ້ ຂອງໄອລອນ. ຊື້ອັນໄທເດນມາກມາ ອັນນັ້ນແມ່ເພິ່ນລ້ຽງບໍ່ຢາກດີເນາະ. ບໍ່ ເຈົ້າຊື້ແມ່ເທົ່າໃດ? 8000. ໂອ້ ແມ່ໝູສາວນີ້ບໍ່ ເອົາມາໄດ້ຈັກເດືອນແລ້ວຈັກສົມ? ເຮົາອັນໄດ້ 4 ເດືອນ ຈັ່ງໄດ້ສົມ. ເຮົາກໍມາລ້ຽງຕໍ່ອີກເດ້. ໂອ້ ເຂົາຂຸນໃຫ້ 4 ເດືອນ. ເນົ່າມຶງ ແຕກ. ເຂົາເຈົ້າຂາຍຈັກໂຕກໍມື້ພ້ອມກັນກັບຂອງຂ້ອຍນະ? ເຈັດ ໄດ້ໝານຢູ່ແຕ່ວ່າ ເຈົ້າບໍ່ໄດ້ສູ້ຢູ່ເລີຍ ບໍ່ໄດ້ອາບນ້ຳຕອນທ່ຽງເດ້ ມັນຮ້ອນ ມັນກິນແຕ່ນ້ຳ ມັນບວມນ້ຳ. ນ້ຳໜັກບໍ່ໄດ້ຂອງເຮົານະ. ອັນນີ້ແປດໂຕໄດ້ 700 ກວ່າໂລແລ້ວ 715 ໂລຄືວ່າ ໄດ້ 600 ກວ່າ. ແປດໂຕ ຄັນໝູບໍ່ຢາກໃຫຍ່ນະ ຮອບນີ້ຈັກແນວໃດ. ມັນຮ້ອນ ມັນຮ້ອນ ມັນບໍ່ຢາກກິນຫົວອາຫານ. ຊິແມ່ນບໍ່ຈັກ ສະເລ່ຍໄດ້ໂຕລະ 88 ໂລໜຶ່ງເນາະ. ປະມານ 89 89 ປາຍໆ ປະມານ 90 ກວ່າເນາະ. ແມ່ນນັ້ນແຫຼະ 100 ໂລຜູ້ໃດຂອງເຮົານະ. ຄັນຍາມໜາວນະ ມັນຊິປະມານນັ້ນແຫຼະ ນ້ຳໜັກມັນນະ. ອັນນີ້ມັນຮ້ອນນະ ມັນຊິບໍ່ຢາກກິນອາຫານນະ ມັນບໍ່ໃຫຍ່ ຫຼືແນວໃດ. ໄວ້ສ່ຳນີ້ກ່ອນພີ່ນ້ອງເນາະ.